ກອງບັນຊາການປ້ອງກັນທີ່ຕັ້ງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໃນວັນທີ 29 ພຶດສະພາ 2025 ເປັນປະທານໂດຍສະຫາຍ ພົນຈັດຕະວາ ຈັນທອນ ແກ້ວມະນີວົງ ເລຂາຄະນະພັກ ຫົວໜ້າກອງບັນຊາການປ້ອງກັນທີ່ຕັ້ງ, ມີຄະນະພັກ, ຄະນະກອງບັນຊາການ, ຄະນະພັກຮາກຖານ, ໜ່ວຍພັກຮາກຖານ, ໜ່ວຍພັກ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ສະຫາຍພັນເອກ ກອງແກ້ວ ກຸສານົນ ປະທານກວດກາ, ຮອງຫົວໜ້າກອງບັນຊາການປ້ອງກັນທີ່ຕັ້ງ ໄດ້ລາຍງານຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໃຫ້ຮູ້ວ່າ ກອງບັນຊາການປ້ອງກັນທີ່ຕັ້ງ ມີຈຳນວນຄົນທີ່ໄດ້ເຂົ້າຮ່ວມແບ່ງປະເພດຕົວຈິງ 705 ສະຫາຍ, ຍິງ 99 ສະຫາຍ, ໄດ້ປະເພດແຂງ 694 ສະຫາຍ, ຍິງ 99 ສະຫາຍ, ປະເພດກາງ 16 ສະຫາຍ, ຍິງ 5 ສະຫາຍ, ປະເພດອ່ອນ 5 ສະຫາຍ, ບໍ່ໄດ້ຈັດປະເພດ 153 ສະຫາຍ, ຍິງ 23 ສະຫາຍ. ໃນນີ້ມີຈຳນວນສະມາຊິກພັກທັງໝົດ 474 ສະຫາຍ, ຍິງ 62 ສະຫາຍ, ໄດ້ຄັດຕົວຈິງ 391 ສະຫາຍ, ຍິງ 53 ສະຫາຍ, ໄດ້ປະເພດແຂງ 382 ສະຫາຍ, ຍິງ 53 ສະຫາຍ, ປະເພດກາງ 6 ສະຫາຍ, ປະເພດອ່ອນ 3 ສະຫາຍ, ບໍ່ໄດ້ແບ່ງປະເພດ 83 ສະຫາຍ, ຍິງ 9 ສະຫາຍ. ຕີລາຄາແບ່ງປະເພດກົມກອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ນາຍບ້ານດຳເນີນຊີວິດການເມືອງປະຈຳປີ 2024 ທົ່ວກອງບັນຊາການປ້ອງກັນທີ່ຕັ້ງ. ປະເພດກົມກອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນມີ 17 ໜ່ວຍ. ໃນນີ້ ໜ່ວຍພັກທີ່ໄດ້ນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 6 ປີຕິດຕໍ່ກັນມີ 5 ໜ່ວຍ, 5 ປີຕິດຕໍ່ກັນມີ 1 ໜ່ວຍ, 2 ປີຕິດຕໍ່ກັນມີ 3 ໜ່ວຍ. ໜ່ວຍພັກທີ່ໄດ້ຮັບຮອງໃໝ່ 8 ໜ່ວຍ ແລະ ປະເພດກົມກອງໜ່ວຍພັກກາງມີ 4 ໜ່ວຍ.